ຕາຍຄັກບາດນີ້. ເອົາຊາຍໄປກ່ອນ. ພີ້ໆ ຮະ ພີ້ມາໃສ່ພີ້. ກັບເຮຊາຍຢ່າງລະເຄິ່ງເນາະ ວ່າມັນບໍ່ພໍເດ້. ນັ້ນແຕ່ກີ້ ນັ້ນແຕ່ທີແລກນະ. ກັນຢ່າໄວ້ ລົງໂທດອ້າຍໄດ້ເດີສາວຄົນຫາ. ລິຂະສິດເດ້. ຮະ? ລິຂະສິດໄດ້. ເອົາ ຄືເຫັນບໍ່ຕຽງເປີດຢູ່ມື້ນີ້ ໄດ້ຢູ່ບໍ່? ເອົາ ຄັກໆ ໄດ້ບໍ່ດີເອີຍ ສາມາດໂພສຜ່ານເດີ. ໂອ້. ມັນກໍງານຫຼອງງານບຸນຍັງຫຼາຍຢູ່ເນາະ. ມັນກໍຄັກ. ສະບາຍດີເດີພີ່ນ້ອງເດີ. ສະບາຍດີ. ອັນ ພີ່ນ້ອງເອີຍ ສາວໂພນຜາງເດ້ ອັນເບົາຕຽງເປີດຢູ່ເຮືອນນ້ອງສິງໄຊມື້ນັ້ນເດ້. ອັນທີ່ລາວວ່າລາວໄປຮ້ອງແລ້ວລາວບໍ່ໄດ້ເງິນຈັກກີບຈັກບາດເລີຍ ລາວວ່ານະ. ບໍ່? ແມ່ນ ຂ້ອຍກໍຟັງເພງລາວເລື້ອຍຢູ່ໃດ໋. ຟັງ ຟັງ. ໂອ້ ແຕ່ກີ້ມັນກໍສຸດແລ້ວເພງຫຼັງນີ້ນະ. ແມ່ນ ເພງລາວ. ແຕ່ວ່າເຫັນເບົາຕຽງເປີດມື້ນີ້ ມັນຍັງບໍ່ໄດ້ມີລິຂະສິດຕິບໍ? ບໍ່ໄດ້ຈົດບໍ? ຈັກແລ້ວ ໄປຈົດກໍຕາຍແລ້ວ ຂ້ອຍລຽບຮ້ອຍແລ້ວແຫຼະ ນີ້ແບບນີ້. ເວົ້າບໍ່ຊ່າງເລີຍ ມາຫຼັງກໍມີປະຈັກ. ໂດຍ ໂອ້ຍ ເອົ້າ ທັກທາຍສະບາຍດີກັນຢູ່ເຮືອນນ້ອງບຸນທະວີ ພີ່ນ້ອງ. ບາລີກັບບ່າວຕູນເດີນທາງມານຳກັນມື້ນີ້. ບາລີມາເບິ່ງການເບິ່ງງານກ່ອນເນາະ ເພິ່ນກຳລັງດຳເນີນການຂຸດຂຸມ ແລ້ວກະເທກັນເປື້ອນໄວ້ພີ່ນ້ອງເນາະ. ແລ້ວກະຊິມາຖາມພໍ່ຕູ້ເລື່ອງຫາມື້ຫາຍາມຕັ້ງ ຫຼືວ່າເພິ່ນຊິເຫັນດີເຫັນພ້ອງປ້ອງກັນມື້ໃດຈັ່ງໃດກໍຈັ່ງວ່າກັນເນາະ. ໂດຍ. ໄປລົງໄປນຳກັນບ່າວຕູນ. ໂດຍ ໄປ. ຄືວ່າຍັງຫິວ ບໍ່ໄດ້ກິນເຂົ້າກິນນ້ຳ ຫິວເຂົ້າບໍ່? ຍັງຢູ່ເດ້. ມາໄປກິນເຂົ້ານຳກັນເທົ່ານັ້ນແຫຼະ. ໄປ ໄປ ໄປ. ໂທ້ ອ້າຍລາວຂະມຸກຂະມຸມຢູ່ຜູ້ດຽວ ທັງແທກທັງວັດຢູ່ທັງນັ້ນ. ຄືຊິເທກັນເປື້ອນແລ້ວເບິດລະບໍ່ ແນວໃດເນາະພີ່ນ້ອງເນາະ. ໃສ່ອັນກັບເຂົ້າເດ້. ໂອ້ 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 ໂອເຄ ໃສ່ ເອົາ ເຈົ້າຖືໄປ ດຽວໄປກິນນຳກັນ. ເພິ່ນພັກຮ້ອນ ພັກອັນນີ້ພໍດີ ອັນນີ້ເນາະ. ພັກທ່ຽງພໍດີ. ພັກທ່ຽງບໍ່ໂຕ? ພັກທ່ຽງເນາະ. ແກ້ໂລດ ບໍ່ເປັນຫຍັງດອກ ແກ້ໂລດກໍໄດ້. ມັນຮ້ອນ ມັນຢາກພັກຄ່ຳແລ້ວເດ້. ພັກຄ່ຳແລ້ວບໍ່? ສະບາຍດີເດີເຈົ້າເດີ. ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ມັນຊິຮອດສາມເທື່ອແລ້ວເດ້ນີ້. ວ່າດອກ. ອັນໃດກໍໄດ້. ໂອ້ຍ ນີ້ເດ້ ກາເຟນີ້ເດ້. ຮະ? ນີ້ກາເຟນີ້ເດ້. ໂອ້ ແນວນີ້ ກຳລັງກາເຟ. ນັ້ນແຫຼະ. ໂອ້ ກະນ້ຳນັ້ນກະຕຸກໃຫຍ່ເລີຍນະ. ບໍ່ໄດ້ເອົານ້ຳ ກະໝໍ້ສະອາດແດ່ໜ້ອຍໜຶ່ງກໍຢາກ. ມັນສະອາດທາງໃນ ທາງນອກມັນບໍ່ສະອາດແລ້ວ ມັນດຳ. ຈັກເທື່ອແລ້ວກໍກິນເຂົ້ານີ້ນະ? ສາມເທື່ອແລ້ວບໍ່? ສາມເທື່ອ. ເທື່ອທີສີ່ນີ້ກິນນຳກັນອີກນີ້ ເອົາມາ ມາ. ຄັນເວົ້າແນວນັ້ນກໍພິລຶກໂພດແລ້ວຊັ້ນ. ຂ້ອຍຫາກໍກິນເຂົ້າເທື່ອດຽວເດ້. ໄປຫາຕິບເຂົ້າມາ ໄປຫາຕິບເຂົ້າມາ. ຄັນວ່າກິນໄດ້ນີ້ ອາຍຸຊິຍືນເດ້ ຄັນກິນໄດ້. ໂດຍ. ຄັນກິນບໍ່ໄດ້ນີ້ ຊິຈ່ອຍຜອມແຫ້ງລົງຢູ່. ໂອ້ ຊິຕາຍໄວເດ້. ຫາເຂົ້າມາໄປຫາມ. ມາເດີ ເຊີນ ເຊີນມານີ້. ແມ່ເພິ່ນມາແລ້ວ ເພິ່ນຫາແນວຢູ່ແນວກິນມາ ມາ ມາ ເຮົາກະຕຸກເຕັນມາແຕ່ງໃຫ້ເພິ່ນໄວ້. ເອົາມາສູ່ໃຫ້ເຈົ້າກິນນີ້ແລ້ວ. ຄົນບໍ່ຊົມຊິເວົ້າເປັນ ບັດເວົ້າເປັນລະບາດນີ້. ຫາກະຕຸກກະເຕັນມາ. ໄປຫາກະໂຕກມາ ໂອ້ຍ ກິນນຳກັນ. ໂອ້ຍ ເພິ່ນມາແນວນີ້ ຄູ່ມື້ໄຄໄດ້. ໂອ້ຍ ມາເບິ່ງກ່ອນ ໄປຮອດໃສເດ້ ການງານເຮົາ. ອ້າຍລາວຂະມຸກຂະມຸມຢູ່. ໂອ້ຍ ບໍ່ຮ້ອນບໍ່ອ້າຍ ຄືບໍ່ພັກແດ່? ກະເທີນບໍ່? ສະບາຍດີໄດ້ເດີ. ສະບາຍດີ ສະບາຍດີຍາມບ່າຍ ພີ່ນ້ອງເອີຍ. ໄດ້ລະດັບແລ້ວບໍ່? ໄດ້ລະດັບແລ້ວ. ໂອເຄ ໂອເຄ ໄດ້ເບິດສູ່ຂຸມແລ້ວເນາະ. ໂອ້ ຄັກແລ້ວພີ່ນ້ອງເອີຍ. ຍັງບໍ່ໄດ້ເທນີ້ລະບໍ່? ເອົ້າ ຄືເຫັນປູນຫາຍຊະເນາະ. ກຳລັງພີ້ບໍ່? ກຳລັງເລີ່ມພີ່ນ້ອງເອີຍ ກຳລັງຊິຕຽມປະສົມປະສານເນາະ. ໄດ້ເບິດແລ້ວ ໄດ້ເບິດແລ້ວ ໄດ້ລະດັບເບິດແລ້ວ. ໂອ້ ຖືວ່າໃຫຍ່ອີ່ຫຼີນີ້ພີ່ນ້ອງເອີຍ. ພີ່ນ້ອງຫຼາຍຄົນກໍເວົ້າຢູ່ວ່າ ເຮັດໃຫ້ມັນລົງຮອດດິນເດີມເດີວ່າຊັ້ນ ຂຸດລົງຮອດດິນເດີມ ຮອດຢູ່ໄດ໋ພີ່ນ້ອງ ຫຼາຍເຕີບ. ແຕ່ວ່າຕໍ່ໄປດິນໂຕນີ້ມັນກໍຊິແຂງນຳຫັ້ນແຫຼະ ຊິແຂງນຳຫຼາຍເນາະ. ເທົ່າໃດອະ ຄວາມເລິກ? ວ່າກະດິນເດີມມັນກໍຍັງ 30 ຢູ່. ຂຸດດິນເດີມນະຮອດ 30 ເຊັນພຸ້ນບໍ່? ທັງເບິດຫັ້ນເທົ່າໃດ ທັງເບິດ? 75 75 ເຊັນ. ໂອເຄ ແຕ່ວ່າດຽວມັນກໍແຂງດອກພີ່ນ້ອງ ບໍ່ຍາກດອກ ຕົວນີ້ກໍໄດ້. ຝົນຕົກຄຳໃສ່ກໍລຽບຮ້ອຍແລ້ວນີ້ ແໜ້ນຄັກປານຫຍັງເນາະ. ໄປກິນເຂົ້ານຳກັນກ່ອນໄປ ຊື້ແນວກິນມາຫັ້ນກໍໄປນັ່ງກິນນຳກັນກ່ອນ. ຂະມຸກຂະມຸມຢູ່ລາວກໍໄດ້ ໜຶ່ງ ສອງ ສາມ ຄືເຫັນສີ່ຄົນມື້ນີ້ ຍັງບໍ່ມາອີກຜູ້ໜຶ່ງ. ລູກຂໍເມຍໄປເລີຍກໍບໍ່ຈັກນະ. ເອົ້າ ໄປຂໍລູກໄປຂໍເມຍ. ຂໍເມຍໄປບັດເລີຍ ບັດເລີຍ. ໂອ້ ໄປຂໍລູກເມຍໃຫ້ຫຼານ ລູກຫຼານບໍ່? ໂດຍ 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 ໂດຍ. ເອົາ ພີ່ນ້ອງ ບັນຍາກາດຢູ່ເຮືອນນ້ອງບຸນທະວີເນາະ. ທາງອ້າຍເພິ່ນກຳລັງປັບລະດັບໃຫ້ມັນໄດ້ລະດັບ ແລ້ວກະເພິ່ນຊິຕຽມກອຍປູນເນາະ ແລ້ວກະເທກັນເປື້ອນໄວ້ໃຫ້ມັນແຫ້ງ ໃຫ້ມັນແໜ້ນມັນໜາ ແລ້ວກະຈັ່ງຊິຍົກເສົາຕັ້ງ ແລ້ວກະເທທັບອີກເທື່ອໜຶ່ງ. ບາດນີ້ພີ່ນ້ອງຫຼາຍຄົນວ່າຄືບໍ່ເຫັນເທກັນເປື້ອນກ່ອນ ເທຢູ່ເດ້ພີ່ນ້ອງ ເພິ່ນຍັງບໍ່ທັນໄດ້ເທເນາະ ກຳລັງຊິຕຽມນີ້ແຫຼະ ກຳລັງຊິຕຽມເທຈັກໜ້ອຍນີ້ແຫຼະ. ເພິ່ນກິນເຂົ້າກິນນ້ຳແລ້ວກໍຊິໃຫ້ເພິ່ນມາເທໃຫ້ມັນແຂງ ຄືຊິແຂງໄວຢູ່ດອກ ບໍ່ລີເບິ່ງກໍໄດ້ ອາກາດຮ້ອນແຮງ 39 ອົງສາຢູ່ໃນລົດກໍໄດ້. ບາດເພິ່ນຮ້ອນພີ່ນ້ອງເອີຍເນາະ ຮ້ອນແຮງອີ່ຫຼີ ເຂົ້າທ່າ ເຂົ້າທ່າ. ໄປພັກກ່ອນ ໄປກິນເຂົ້ານຳກັນກ່ອນ. ພຸ້ນເດ້ ພຸ້ນນັ້ນ ມາແລ້ວເດ້ ຫ້າຄົນ. ມານ້ຳໄວ້ແລ້ວ ປຽກໆແລ້ວ. ກິນເຂົ້ານຳກັນກ່ອນ ແລ້ວຈັ່ງມານີ້. ຊິລຸຍເລີຍບໍ່? ມາແມ່ກ່ອນ. ມາແມ່ກ່ອນ ແລ້ວມັນໄຫຼ ມັນຍັງກະດອນ. ມາໃຫ້ມັນໃນ ໃຫ້ມັນນຽນ ໃຫ້ມັນໃນກ່ອນເນາະ. ໄປໃສ່ແວ່ ມາ ມາ ເອົາແລ້ວ ມານີ້ ອັນເດີ ໄປ ນ້ຳກໍຕ້ອງໄດ້ໂຍມເອົາເດ້ພີ່ນ້ອງ. ກອຍເລີຍບໍ່? ມັນເຫ່ຍເດ້ເນາະ ທະລຸໄດ້ຫັ້ນເນາະ. ກອຍຢູ່ໄຮ່ນານີ້ເລີຍພີ່ນ້ອງເອີຍ. ຊຶມແລ້ວເດ້. ໂອ້ຍ ລູກເພິ່ນນັ່ງໃກ້ເດ ເພິ່ນຈະປະໂລໜ້ອຍໜຶ່ງໄດ໋. ໃຊ້ໆ ມາກິນເຂົ້ານຳກັນກ່ອນ. ກິນເຂົ້ານຳ ເຂົ້າຍໍຕົ້ມໄກ່ອອກມາ. ເຮັດຄືບໍ່ ມາກິນກ່ອນ. ສະບາຍດີຮະ ສະບາຍດີ. ມາກິນເຂົ້ານຳກັນກ່ອນເດີ ເບິດທຸກຄົນເດີ. ມາເດີ ມາເດີ ມາຄົນລະຄຳສອງຄຳ. ຮະ ບໍ່ ມາສອງຄົນນີ້ແຫຼະ. ໃນຖົງນັ້ນ. ເອົາ ລີກເພິ່ນແມ່ນ ມາກິນນຳກັນນີ້ແລ້ວ ມາ ມາ ມາ. ກິນເຂົ້າພີ່ນ້ອງ ຍາມບ່າຍເນາະ. ບ່າຍ 3 ໂມງແລ້ວນີ້ກໍໄດ້. ທີ່ເຂົາ ໂທ້ ເຂົ້າອັນນີ້ເຮົາແດ່ນີ້ນະ ເຂົ້າ ເຂົ້າທ່ຽງ ເຂົ້າທ່ຽງເຮົາ. ເຂົ້າທ່ຽງ ເຂົ້າທ່ຽງ. ແກະໂດດໄດ້ ແກະເບິ່ງໂດດໄດ້ ມາຕູນ ເຂົ້າ ຫາມ ຫຍັບເຂົ້າ ຫຍັບເຂົ້າ. ວ່າແລ້ວເບິ່ງນີ້ແຫຼະ ເພິ່ນໃຜຊິກິນນຳເຮົາ ເບິ່ງເຮົາ ກິນເບິດນັ້ນຕິ. ວ່າ ມາແມ່ພໍ່ ມາແມ່ ມາແມ່ ມານັ່ງນຳກັນຕິ ມາ ເຂົ້າກັນມາ. ເອົາເຫຼົ້າໝໍ້ນ້ອຍມາເນາະ ມັນຈະຖືກ ນີ້ ມັນຈະຖືກ ເວົ້າໄປນັ້ນນະ ເອົາແລ້ວ ມັນຈະໂຄ້ງກັບມັນ ມັນຊິໄປເປັນແຕ່ເຮັດງານຢູ່ບໍ່ລະ ເວົ້າອະໄລກໍໄດ້. ເອົາອີ່ຫຼີໄດ໋ ຊິຫາແຕ່ໝໍ້ເຫຼົ້ານ້ອຍແທ້. ມື້ເຮືອນຂ້ອຍ ຂ້ອຍບອງໄວ້ບໍ່ໄດ້ຂາດເດ້. ໂອ້ຍ ບໍ່ດີຕໍ່ສຸຂະພາບນະຕູ້ເອີຍ. ຂ້ອຍ 71 ປີແລ້ວ ໂອ້ຍ ຢູ່ນຳເຫຼົ້າໝໍ້ນ້ອຍ ຢູ່ນຳເຫຼົ້າໝໍ້ນ້ອຍ. ໂອ້ຍ ໂອ້ຍ ບໍ່ແມ່ນກິນແຕ່ເຫຼົ້າ ມີຮາກໄມ້ ມີຮາກໄມ້ ຊູກຳລັງອີກ. ໂອ້ຍ ມາ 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 ຫຍັບເຂົ້າ ຫຍັບເຂົ້າ ກິນ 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 ລ້າງມືລ້າງອັນນີ້ມາ ກິນເຂົ້ານຳກັນ. ຍອມແລ້ວຕົວນີ້. ຄ່ຳແລ້ວ. ມາ ມາພໍ່ ມາ ມາ ມາ. ເຈົ້າບໍ່ກິນກໍໄດ້ ຄັນອາຍຸບໍ່ຮອດ 60 ແລ້ວບໍ່ຢາກໃຫ້ກິນນະ ຫາງໄມ້. ກິນຫຍັງ? ແຫ້ງບໍ່? ມັນແຫ້ງ. ໂອ້ 25 ປີນີ້ເພິ່ນບໍ່ໃຫ້ກິນ. ໂອ້ ມັນແຫ້ງ. ອ່ະ ຫຍັບເຂົ້າ ຫຍັບເຂົ້າ ມາ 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 ກິນນຳກັນ ເອົາ ມາ. ມັນແຫ້ງ. ເອົາ ນ້ອງບຸນທະວີ. ເອົາຈັກໜ້ອຍນີ້ ກໍຢາກໃຫ້ມັນແຫ້ງ ເອົາມາກິນເບິ່ງດູ. ໂອ້ຍ ຈຶກຈັກໃສ່ເຊົານີ້ ຄັນມັນແຫ້ງ. ແມ່ນແຫຼະ ບໍ່ຕ້ອງຈ້າງລົດຍົກພຸ້ນແຫຼະ. ໂອ້ຍ ເງິນພັນໜຶ່ງ ຊິເອົາຄືນ. ເອົາຄືນເງິນພັນໜຶ່ງ. ມັນກໍບໍ່ປານນັ້ນດອກ. ເວົ້າຫັ້ນແຮງກໍຊ່ຳແຮງຄົນແລ້ວ ມັນຊ່ຳແຮງລົດ ມັນເລີຍຊິຊ່ຳເວົ້າ. ເອົາມາກິນກຶກກັກແດ່ ໂອ້ ແຮງ ແຮງໄກ່ກໍຊ່ຳແຮງໄກ່ເນາະ. ໂອ້ ແຕ່ຂ້ອຍຍົກໄດ້ ຄັນວ່າໄດ້ຈະໄດ້ຫາງໄມ້ຈະມາ. ຂ້ອຍໄດ້ແລ້ວກໍ 10 ຄົນ. ເອົາປະກັນ ສີ່ຫ້າຄົນກໍຊິໄດ້ ກໍໄດ້ ຫາງໄມ້ຈະມາ ມັນ ຍັງໄດ້ເນາະ. ຍ້າຍກັນໄປປ້ອງໜຶ່ງກໍໂຍງ ຈຶກຈັກພຸ້ນນະ. ໂອ້ຍ ຢ່າໄດ້ ຢ່າໂລດ. ມາ ມາ ເຂົ້າມາ ມາ ມາກິນເຂົ້ານຳກັນ ມາ ມາ ມາ. ບໍ່ເອົານຳເດ້. ບັນຍາກາດຍາມບ່າຍໆ ພີ່ນ້ອງເອີຍເນາະ. ແມ່ນ ຍັງມັນເອົາຕົວນັ້ນເຂົ້າໄປແລ້ວ ເອົາໄປຂຽວປັ້ນພໍ່ບັກອັນນີ້ ກໍໄປຖາມເຈົ້ານຳກັນນີ້ ເອົາສ່ຽວ. ແກະໂລດ ແກະເບິດໂລດ ຫໍ່ຊົງຫໍ່ສົມຫັ້ນ ແກະກິນເບິດໂລດ. ເອົາອີກແລ້ວ. ບໍ່ຖືກເຂົ້າ ບໍ່ຖືກກັນກັບເຂົ້າຍາມບ່າຍບໍ່ນີ້. ໃຊ່ນະ ມານະແມ່ ໃຫ້ພໍ່ມາແມ່ ມາໄດ້ກິນນຳກັນຈັກຄຳຈັກໃດ ໃຫ້ແກະເບິດໂລດຫັ້ນ. ອັນບໍ່ຕູນ ອັນນະ ອັນຫໍ່ສົມຫັ້ນ ເກັບໄວ້ສອງ ມັນ ນີ້ນະ ມັນຖືກກັບເຫຼົ້າເມົາຢາ. ມັນໜ້ອຍດຽວໜຶ່ງເດ້ ອັນນັ້ນຫັ້ນ ຫໍ່ສົມ ຢາກໍໄດ້. ແກະໂລດພໍ່ ແກະໂລດ. ເວົ້າຈົນວ່າມັນສົບປາກເດ້ ຢາກແລ້ວນະ ເວົ້າລູກຫຼາຍເນາະ. ມາເດີພີ່ນ້ອງ ໄດ້ກິນເຂົ້າເດີ ມາ ມາ. ເອົາ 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 ບໍ່ດີມາ ມັນຕ້ອງຖືກໄປ. ໂອເຄ ມາ ຂຶ້ນມານັ່ງກ່ອນ. ສາຍຟ້າມາແມ່ຫຳ ບໍ່ກິນບໍ່? ໂອ້ຍ ຄົນຢູ່ສູງນີ້ຢູ່ສາຍຟ້າ. ເຂົ້າຢາກນຳເດີ ບ່າວສາຍຟ້າ. ຂ້ອຍນີ້ຂາດບໍ່ໄດ້ເດ້ ຂ້ອຍເມື່ອແລ້ວໄດ້ເອົາເລີຍ. ເອົາ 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 ແຕ່ລະມື້ຫັ້ນແຫຼະ. ເອົາໂລດຕູ້ເອີຍ ມາຫຳ ນັ່ງລົງນີ້ ນັ່ງລົງ. ເຈົ້າເບິ່ງດູ 70 ປີ ເຊັງກັນໂລດເລືອດເຈົ້າ. ໂອ້ ຍອມ. ຄັນຂ້ອຍໜຸ່ມຊ່ຳເຈົ້າແມ່ນເວົ້າເລືອດຂ້ອຍ ກຳໃສ່ກັນໂລດ. ແຕ່ວ່າໃຫ້ຫັນແຮງ ຈຳພວກເຈົ້າບໍ່ຫັນ ມັນເຖົ້າເລີຍ ມັນເບິດແລ້ວເນາະ. ໂອ້ ຄັນອາຍຸຫວ່າງ 40 ນີ້ມາ ໄຂ່ລູກໄຂ່ນີ້ກໍມີນີ້ ມາ ມາ ມາ. ມາ ພໍດີມາ. ເອົາ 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 ກິນ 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 ແຊບໆນຳກັນ. ອັນນີ້ເດ້ຕູ້ ມື້ຍົກເຮືອນຍົກຊານເຮົາ ວັນທີ 29. ເອົາວັນທີ 29 ບໍ່? ມັນຕໍ່ໃໝ່ຄ່ຳໜຶ່ງ. ມື້ນີ້ວັນທີຫຍັງເດ້? ເຂົາຂຶ້ນເຮືອນ ເຂົາຂຶ້ນເຮືອນກໍມາຄ່ຳໜຶ່ງ 25 ບໍ່ມື້ນີ້? ແມ່ນ. ໂອ້ ທີ່ເຈົ້າ ນີ້ມັນແຂ່ງ 4 ວັນ ແຂ່ງຄັກ. ດຽວເຮົາເບິ່ງໂທຖາມລົດຍົກກ່ອນ ເພິ່ນວ່າງບໍ່ 29. ຄັນບໍ່ວ່າງກໍຕ້ອງຈຳເປັນໄດ້ເລື່ອນອີກ. ຄັນເລື່ອນແລ້ວມັນຊິເປັນມື້ 3 ຄ່ຳ ວັນທີ 31 ນະ 31 ບໍ່ເດືອນນີ້? ເຈົ້າ. ກາຍໄປຫັ້ນຖືກ 31 ກາຍ 29 ກາຍ 31 ໄດ້ຖືກເທົ່າໃດ? ເອົາ ໂອ້ 5 ຄ່ຳບາດ ກາຍໄປເລື້ອຍໆ ມັນກໍບໍ່ໄຫວຕິ ຊິຫຼິ້ນນ້ຳສົງການກ່ອນເທົ່ານັ້ນແຫຼະ ຄັນຮອດພຸ້ນກໍໄດ້. ຢ່າເລື່ອນຫຼາຍເດ້ ເນາະ. ວຽກລວມກັນຍັງຫຼາຍກ່ອນ. ໂອ້ ວຽກໃນວັດນີ້ ຊິເທທາງອ້ອມວັດນີ້. ໂດຍ. ຄັນເຮົານີ້ ຄັນເຮົາໃຊ້ມື້ 29 28 ນັ້ນມັນຖືກມື້ດັບ ບໍ່ໃຫ້ເຮັດ. ເພາະວ່າເຮົາກໍຕ້ອງອາໄສລົດອີກເດ້ ບໍ່ເລື່ອງລົດເພິ່ນຊິວ່າງມາຍົກໃຫ້ບໍ່ຫັ້ນນະ. ຄັນເຮົານະບໍ່ຍາກດອກ ຄັນວ່າຄົນເຮົາເອງນີ້ ກໍຄຸຍຊິໄດ້ນັດເພິ່ນອີກເທື່ອໜຶ່ງ. ນັດ. ຄັນວ່າ 29 ແລ້ວຕອນເຊົ້າໆ ແລ້ວໃຫ້ເພິ່ນມາ. ທີມງານນີ້ກໍໃຫ້ມາແຕ່ເຊົ້າ ງານສ້າງ ໄປກໍໄດ້ ໂອ້ ໄປແລ້ວບໍ່ແມ່ນໄປຫຍັງ ລົດເຂົາຊິມາຖ້າຊິເຈົ້າ. ຈັກມັກແນວນັ້ນລະ ມັກລົດມາຖ້າ ກໍຄ່ອຍມາຖ້າລົດ. ບໍ່ແມ່ນ ວ່າບໍ່ແມ່ນຊ່າງຈະເຮັດຕ່າງກໍບໍ່ໄດ້ບໍ່. ໂອ້ຍ ໃຊ້ຊ່າງແລ້ວເນາະ ຜູ້ສະຫຼາດສະຫຼຽວ. ມີສອງມື້ເນາະຕູ້ເນາະ. ສອງມື້. ມີໂມງມີເວລາຄັກແນ່ບໍ່ທາງນີ້ ຫຼືວ່າຈັ່ງໃດ ຫຼືວ່າແລ້ວແຕ່? ເອົາມື້ເຊົ້າລະ 8 ໂມງຂຶ້ນເມືອ ແລ້ວໄດ້ຍໍ 8 ໂມງຂຶ້ນໄປ. ຄັນບ່າຍລະບໍ່ໄດ້ເດ້. 8 ໂມງຫາຈັກໂມງ? ຢູ່ ຫາ 11 ໂມງ. ໄດ້ເນາະ ເວລານີ້ເນາະ. ໂອເຄ ເພາະວ່າບາງບ້ານເພິ່ນເອົາດີໄດ໋ 9 ໂມງ 9 ນາທີບໍ່ ຕ້ອງ ນີ້ກໍດີລໍໄດ້ ຕ້ອງໄດ້ໃຫ້ຍົກເວລານັ້ນ. ແມ່ນ. ແຕ່ວ່າຄັນເຮົາບໍ່ ອັນນີ້ກໍໂອເຄ. ຂ້ອຍນີ້ 8 ໂມງຫາ 11 ໂມງໂລດ ຍາມຂ້ອຍ. ໂອເຄ ໂອເຄ ມັນຮູ້ເລື່ອງ ຄັນວ່າແນວໃດກໍໄດ້. ແລ້ວບໍ່ໄດ້ ມັນຕາເວັນລົງແລ້ວ. ແມ່ນແຫຼະ. ມັນຊິຕົກເນາະ. 11 ໂມງມັນຊິຢູ່ລະຫວ່າງນີ້. ເກືອບໆຕາເວັນທ່ຽງ. ແມ່ນບໍ່ລີ? ເອົາ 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 ບໍ່ແມ່ນພີ່ຊ່າງ ຊິເວົ້າອະທິບາຍໃຫ້ຟັງ. ຖ້າວ່າຕາເວັນລົງແລ້ວເຮົາກໍຍັງ ມັນກໍສ້າງກິນບໍ່ຂຶ້ນ. ເຮົາກໍອາໄສລູກໃຊ້ຫຼານເພື່ອຢາກໃຫ້ເຂົາດຳເນີນໄປເມືອໜ້າ. ຂໍອະນຸຍາດເດີພີ່ນ້ອງ ໄດ້ກິນເຂົ້າກ່ອນ. ເອົາ ດູດໂລດແຫຼະ ດູດໂລດ ດູດໂລດ ດູດໂລດ. ເອີ ນັ້ນພໍ່ມັນບໍ່ກິນບໍ່ນະພຸ້ນນະ ເພິ່ນຫາກໍກິນບໍ່? ເອົາມາແມ່ ມາແມ່. ນັ້ນນັ້ນດອກ. ເອີ ມື້ເຮັດວຽກຕາພໍ່ເຖົ້າ ງ່າຍກໍຊ່ວງເຊົ້າວ່າຊັ້ນຊະເນາະ. ເອີ ຊ່ວງເຊົ້າ. ເອີ ສ່ວນຫຼາຍກໍເຊົ້າຫັ້ນແຫຼະ. ຂຶ້ນເມືອ ໄປຕັດໄມ້ ຢ້ານວ່າແບບວ່າ ໄມ້ຮາກໄມ້ນັ້ນ ຢ້ານວ່າແບບວ່າຫາແບບ ກໍຊິຖາມ ນັ້ນນະ ຄືວ່າດີວ່າ ຍັງບໍ່ແລ້ວບໍ່? 9 ໂມງ ຍັງບໍ່ໄດ້ຕັດເນາະ ເຊົ້າ. ຖາມທາງພໍ່ເພິ່ນນຳ ຊຸມຊ່າງເພິ່ນ ແລ້ວເພິ່ນຊິພ້ອມຈັກໂມງ ແລ້ວຊິໄດ້ນັດລົດມາຖືກ. ເອົາ 9 ໂມງບໍ່ ຫຼື 10 ໂມງ? ໄປເຖົ້າກໍໄດ້. ເອົາ 8 ໂມງໂລດໄປ 8 ຂຶ້ນຫາ 11 ໂມງ ບໍ່ໃຫ້ຫຼຸດ. ເຊົ້າຕົວແຮງດີ. ມາແຕ່ເຊົ້າແຮງດີ. ແຕ່ເຊົ້າແຮງດີເນາະ. ເອົາ 8 ໂມງເນາະພໍ່ເນາະ. ເອົາ 8 ໂມງ ພໍດີ 8 ໂມງໃຫ້ລົດເພິ່ນມາຮອດນີ້. ເພື່ອເຂົາຊ່ວຍໜ້າຊ່ວຍຕາ. ລົດຢູ່ໃສ? ຢູ່ບ້ານດົງກິໂລນີ້ນະ. 6 ໂມງເຂົາມາກໍໄດ້ ໃຫ້ເຂົາມາເຊົ້າແຮງດີ. ເອີ ຢ້ານເພິ່ນກໍບໍ່ທັນເຂົ້າການເຂົ້າງານຕິ. ມັນຈົດຕົວເຂົາ. ຈັ່ງວ່າ ອັນນີ້ເຮົາກໍຍັງບໍ່ໄດ້ຖາມ. ມີແຕ່ ຖ້າແມ່ນເຮົາເປັນນະ ບອກເຊົ້າ ມັນມາເຊົ້າ. ເອີ ມາເຊົ້າ. ເພາະວ່າ 8 ໂມງແລ້ວຄົນງານເຂົາມາ. ເອີ ກໍຊິບອກເພິ່ນ ເພິ່ນ ບາງເທື່ອເຂົາຢ້ານເຂົາມີຫຼາຍບ່ອນຍົກ ມັນໃນມື້ດຽວກັນເດ້. ໂອເຄ ແຕ່ເຊົ້າເຂົາມາ ເຮົາແຕ່ເຊົ້າແລ້ວ ເວລານະ ເຂົາຈະໄປບ່ອນໃໝ່ກໍມີ. ເອີ ເບິ່ງເອົາໃນນີ້ໂລດ ເບິ່ງ ຊິໂທດຽວນີ້ໂລດ ເບິ່ງ. ຫາໜ່ວຍພໍເຮັດໃຫ້ກ້ຽງ. ອັນນີ້ຍັງຜິດນະ. ເອີ ເອົາເບິ່ງ ພີ່ນ້ອງຊິໂທ. ຍັງບໍ່ກິນຫວານກັບເຂົ້າ. ຄັນຢາກໃຫ້ແຫ້ງແລ້ວຈັບເກືອກັບໝາກເຜັດມາຈ້ຳໂລດ ໃສ່ໂລດ. ກໍດີແລ້ວ. ໂທເບິ່ງກ່ອນ. ສຸຂະພາບມັນບໍ່ຮັບ ບໍ່ຮັບຫວານ. ເອີ ນີ້ໄດ ກິນໝາກເຜັດກັບເຂົ້າເລີຍລະ. ຈ້ຳເກືອເລີຍ ຄັນຢາກແຫ້ງ. ກໍຄັນຢາກແຫ້ງກໍບໍ່ກິນເລີຍ. ເກືອມາຂ້ອຍປັ້ນເຂົ້າຕຳຍຳໂລດແຫຼະ. ໂດຍ ອັນ ສະບາຍດີແມ່. ອັນລົດ ໂດຍ ໄດ້ຍິນຢູ່ບໍ່ເຈົ້າ? ເອີ ໄດ້ຍິນລະ. ໂດຍ ລົດຍົກຫັ້ນ ຕອນເຊົ້າວັນທີ 29 ຫັ້ນ ແມ່ວ່າງຢູ່ບໍ່? ຍົກເສົາຫັ້ນນະ. 29 ເນາະ. ໂດຍ. ອໍ ໂອເຄ ຕອນເຊົ້າວັນທີ 29 ເນາະ. ໂດຍ ວ່າງພໍໄດ້ຢູ່ບໍ່? ເອີ ໄດ້ຢູ່. ມານີ້ນະ ມາບ້ານຫຍັງ ຫົວເມືອງບໍ່ຕູ້? ຫົວເມືອງ. ບ້ານຫົວເມືອງ ທາງແບງຈະລະມອງກາຍມາ. ຢູ່ບ່ອນໃດ? ທິດວັດນີ້ນະ. ດຽວ ໃກ້ວັດຫຍັງ ວັດຫຍັງອັນນີ້? ໃກ້ວັດບ້ານຫົວເມືອງເໜືອ. ອໍ ຢູ່ຮິມທົ່ງ ມີຕູບນ້ອຍໆ ແຄມທາງ. ມີກະຕູບນ້ອຍໆນີ້ນະ. ເອົາຊິ ອັນ ໄດ້ຢູ່ເນາະ ຕອນເຊົ້າເນາະເຈົ້າເນາະ. ໄດ້ ໄດ້. 7 ໂມງແລ້ວມາຮອດພີ້. 7 8 ໂມງນີ້ແຫຼະ ແລ້ວແຕ່ສະດວກມາ. ສະດວກນະ ມາແຕ່ 6 ໂມງກໍໄດ້. ໂດຍ ເອົາ ມີແຕ່ ຄັນແນວໃດກໍນັດເຮົາອີກເທື່ອໜຶ່ງເດີ ຄັນໄດ້ບໍ່ໄດ້ກໍໄດ້. ໂດຍ ໄດ້ ໄດ້ຢູ່ເນາະ. ເຈົ້າ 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 ເຈົ້າ. ເອົາວັນທີ 28 ມາຖືກກັນ. ເອີ ວັນທີ 30 ກໍຖືກອີກ. ເພາະເພິ່ນຫາ 29 ຄັນວ່າບໍ່ໄດ້ 29 ກໍແມ່ນ 31 ຫັ້ນນະ. ເພິ່ນຫາມື້. ໄດ້ບໍ່ ໄດ້ຢູ່. ໄດ້ຢູ່ເນາະ. ເຈົ້າ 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 ໂອເຄ ໂດຍ 12 ຕົ້ນແມ່. ໂດຍ ໂດຍ. ໂອເຄ ເຈົ້າ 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 ຂອບໃຈ ເຈົ້າ. ເອົາ ໄດ້ຢູ່ເນາະ ເອົາກະຈ່າງແຈ້ງນຳກັນ ພີ່ນ້ອງເອີຍ. ອາຈານເພິ່ນພູດສະເພາະແມ່ນບໍ່? ແຕ່ວ່າຖ້າລາວວັນທີ 28 ແລ້ວລາວບໍ່ວ່າງ. ເມຍສຸລະພົນນະ. ຢູ່ປ້ຳນ້ຳມັນເກົ່າຫັ້ນນະ. ຂ້ອຍຈື່ເຊຽງປາກ. ໂອ້ຍ ຕູ້ນີ້ເນາະ ຈັກໄປເບິດ. ບັດໃຫ້ຫາຄົນມາຍົກສອງຄົນບໍ່ໄດ້. ຄົນນີ້ຈັກເບິດທີບເບິດແດນ. ເຂົາບໍ່ມາ. ເອີ ຫາຄົນມາຊ່ອຍຍົກເສົາສອງຄົນບໍ່ຈັກຊິຫາໃຜວ່າຊັ້ນ. ມາຕື່ມໝ່ອງສີ່ຄົນຫ້າຄົນນີ້ກໍຍົກ ບໍ່ໄດ້ ເຂົາບໍ່ມາ. ບໍ່ວ່າ ບັດຍາມເຈັບເປັນດຸນໆ ຊິບໍ່ໄດ້ອາໄສໄປເພິ່ງກັນບໍ່? ບໍ່ໄຫວດອກ. ອາໄສແບບເຂົາໄປນຳ ຖົມລົງເບິດ. ແຕ່ມັນ ດຽວກໍຍັງແຂວງ ມັນດິນຄູນໃໝ່ ມັນລົງເບິດ. ເອີ ກໍເຂົ້າໃຈຢູ່ ມັນກະດິນຊິເຈີນລົງນຳແດ່ ອຶກທຶກອີກເນາະ. ເຈີນລົງກໍດີ ໃຊ້ມັນຍົກຂຶ້ນນິດ ມັນລົງຂຶ້ນອີກ ກໍບໍ່ນັ້ນ ລົງຍາກ ຄ່າເສົາ ກຳໜຶ່ງນີ້ເສົາມັນຍາວ 4 ແມັດ 5 ບັດນີ້ກໍໜັກເຕີບຢູ່ ພີ່ນ້ອງເຂົ້າໃຈຢູ່. ເອີ ວ່າຊິລົງກໍບໍ່ໄດ້ລົງບໍ່ໄດ້ ໂອ້ໂຫ ພໍດີຄ່າເສົາອີກ. ເຮັດຫ້ອງນ້ຳຂ້ອຍນີ້ ຂ້ອຍໂທເອົາໂລດໃນຊັ້ນ ມາສົ່ງໃຫ້ດິນບລັອກຕົວນັ້ນຕົວນີ້ພຸ້ນ. ໂດຍ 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 ໂດຍ. ຄືທາງບ້ານເຮົາເນາະ ບໍ່ດີເນາະ. ຢູ່ບ້ານເຮົາກໍຍັງວ່າຍົກເຮືອນຍົກຊານຊິກໍຫາກັນ ເພິ່ນແຫຼະ ທີ່ເພິ່ນທີ່ໂຕແຫຼະ. ຢູ່ໃນນີ້ຄືກັນ ຄືກັນເນາະ. ມັນກໍຄືກັນເບິດຫັ້ນແຫຼະ. ເອີ ຈັ່ງໃດກໍໄດ້ ຢູ່ນອກມັນຈະເປັນບ້ານທຸລະກິດນະ. ຕື່ນເຊົ້າມາໃຜຢາກໄປວຽກໃຜວຽກມັນ ປຸບປັບ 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 ແຄມທາງ ໄປແກ່ອ້ອຍແກ່ອ້ອຍ. ບໍ່ມີແລ້ວອ້ອຍ ຄົນເຮັດລາເຮັດການເຂົາໄປປຸບປັບ ປຸບປັບ ຂອງໃຜ ມີອ້ອຍມັນໝົດແລ້ວ ເນາະ. ເຂົາກະນາງຊີວ່າຊື່ນີ້ແຫຼະ ຢ່າແລ້ວ ມັນຍຸກມັນຍໍມາ ຈ້າງເອົານີ້ແຫຼະ ມັນງ່າຍ ມັນຈັ່ງອັນບໍ່ອັນຕະລາຍ. ເບີ 12 ເສົານີ້ຢູ່ຄາບນີ້ ເຫັນບໍ່ມາເຮືອນບັກເຮົາ. ເອີ ກະທີ່ເຮົາ ທີ່ເພິ່ນຕິດຕົວເນາະ ເບຍສອງລັງ ກະເປັດສີ່ໂຕ ກິນແລ້ວເຂົາກໍໜີ. ເອົາເຫຼົ້າປະຕູຫັ້ນແຫຼ້ວ ມາເບືອເຂົາເຈົ້າຈັກສອງປ່ອງກໍພໍຢູ່ແລ້ວ. ເອີ ບໍ່ໄດ້ໄປເອົາເຖິງກັນເດີ ເຫຼົ້າປ່ອງດຽວ. ເອົາມາແຕ່ໃສລະ ໂອ້ຍ ມາພີ່ນ້ອງເອີຍ ທາງຊ່າງເພິ່ນຊິຕຽມໄປເທກັນເປື້ອນບາດທີນີ້ເນາະ. ຢູ່ໃສ່ລໍ້ໄປເລີຍບໍ່ພໍ່? ເອີ ເຂົ້າໄປທາງນີ້ ຊຶບ ມາ ເຊ ໂອເຄ ເອີ ຄູ່ເພິ່ນເອົາມາເດ້ຄັບ. ກຳລັງແດດອ່ອນໆ ພີ່ນ້ອງເອີຍເນາະ ຊ່ວງແດດອ່ອນພໍດີ ເພິ່ນເທກັນເປື້ອນໄວ້ ແລ້ວກະແມ່ນຊິໃຫ້ມັນແຫ້ງ ແລ້ວກະຕຽມຫາມື້ຍົກບັດນີ້ເນາະ ພີ່ນ້ອງເນາະ. ຄືໄດ້ແລ້ວມື້ຍົກ ມື້ວັນທີ 29 ເດີພີ່ນ້ອງເດີ ວັນທີ 29 ຊິຮອດນີ້ເນາະ. ວາລີໂທນັດກັບອັນທາງລົດຍົກເພິ່ນແລ້ວ ຄືຕົກລົງກັນເອົາລົດຍົກເນາະ ແລະລາຄາຈ້າງນີ້ເຮົາຂໍນຳເພິ່ນນີ້ 11,000 ຫຼືວ່າ 11,000 ບາດເນາະ ແລະບ່າວລີຊິຈ້າງລົດມາຍົກນີ້ 2,000 ນີ້ ເສົານີ້ຕົ້ນລະ 200 ດຽວເດີ 1 ລ້ານ 2 ເນາະ ສອງ ສີ່ ຫົກ ຕົ້ນລະ 100 ກວ່າບາດ ເກືອບ 200 ເອົ້າເນາະ ມັນ 2,000 ໄດ້ 12 ຕົ້ນ ກໍຈັ່ງວ່າກັນເນາະ. ເພິ່ນວ່າໄດ້ຢູ່ມື້ວັນທີ 29 ວ່າຊັ້ນ ພີ່ນ້ອງເອີຍ. ພິມມາແປ້ງຕົວນີ້ກ່ອນລຸງ ເອົາແປ້ງຄຸມນີ້ກ່ອນ. ແຮ່ຊາຍເປັນຕາພໍຢູ່ບໍ່ພໍ່? ຮະ ບໍ່ພໍຊ້ຳ ຕາຍຄັກບາດນີ້. ເອີ ນີ້ລຸງ ແປ້ງ ນີ້ມາແປ້ງອອກນີ້ ປ່ອຍໃໝ່ແລ້ວຈັ່ງເອົາໄປ ໃຫ້ມັນພຽງໄມ້ອັນຕອກໄວ້ຫັ້ນບໍ່ອ້າຍ? ໂອເຄ ກໍພໍດີແລ້ວນີ້ກັນນະ ເບິ່ງຊົງ ເລິກກໍດີແລ້ວພີ່ນ້ອງ ກໍຄືຊິແໜ້ນໜາຄັກຢູ່ດອກ ເບິ່ງຊົງກໍໄດ້. ເອີ ຊາຍຢ່າງລະເຄິ່ງມັນກໍບໍ່ພໍວ່າຊັ້ນ ໜ້ອຍດຽວ. ມີແຕ່ຈັບລະດັບໃຫ້ມັນໄດ້ ສ່ຳພຽງໄມ້ ມີໄມ້ເດ້ ມັນຕອກໄມ້ໄວ້ ກະດໍຢູ່ຫັ້ນເດ້ ມັນພຽງເທົ່ານັ້ນ ແລ້ວກໍແມ່ນວ່າພໍບາດນີ້ພີ່ນ້ອງເອີຍເນາະ. ບໍ່ໄດ້ຫິ້ວບໍ່? ໃສ່ລົດເອົາເລີຍ. ມັນຕ້ອງຊິໄດ້ສັ່ງມາຢ່າງລະເຄິ່ງເທົ່ານັ້ນແລ້ວຊັ້ນເນາະ. ກັບເຫຼັກຫັ້ນພໍ່ ອັນນັ້ນໃຫ້ເຮົານີ້ເດີ ເອົາມາອີກຈັກອັນ ຄັນວ່າຊິໃສ່ອີກ ຊິໄດ້ສັ່ງໃຫ້ເພິ່ນເອົາມາໄວ້ໃຫ້ເລີຍ. ນີ້ເບິດ ແຕ່ມັນກະຄັນໃສ່ສີ່ມັນກະຕົກຢູ່ 28 ເນາະ ຄັນໃສ່ເບິດ ແມ່ນເອົາມາອີກຈັກເຊັນຫັ້ນນະ? ໜ້າກະໄດ້ 12 ແລ້ວ 12 ບໍ່ ເຮົາສັ່ງມັນນະ 12 ເອີ ເລີຍທາງພໍ່ລາວວ່າມັນຢາກແປກະໃສ່ສີ່ກະໄດ້ ແລະເຮົາຊິສັ່ງມາຕື່ມໃຫ້ ຊິຕື່ມອີກຈັກເຊັນຫັ້ນນະ ເຂົາເຈົ້າ ສອງກະ 28 ພຸ້ນແຫຼະ ເຂົາຊິ ເອົາມາຕື່ມ 16 ເອົາມາຕື່ມ 16 ເນາະ. ເອີ ເພາະວ່າລາວວ່າ 12 ນີ້ມັນກະບໍ່ພໍຢູ່ແລ້ວເລີຍ ຕ້ອງເອົາມາເພີ່ມອີກ 16 ເຊັນ. ມັນບໍ່ແມ່ນເຫຼັກຕູ້ເນາະ ເຫຼັກຈອຍ. ເອີ ມາ ເທໃສ່ຕົວໃດ ທີ່ບໍ່? ເອົາຊາຍໄປກ່ອນ ພີ້ໆ ຮະ ພີ້ມາໃສ່ພີ້ ກັບເຮຊາຍຢ່າງລະເຄິ່ງເນາະ ວ່າມັນບໍ່ພໍເດ້. ນັ້ນແຕ່ກີ້ນັ້ນ ແຕ່ທີແລກນະ ຂ້ອຍມາແລ້ວຂ້ອຍຊິສັ່ງວ່າ ໂຕໃດອະ ໃສ່ໂຕນີ້ໂຕນີ້ໂລດ. ນີ້ມັນຈັ່ງອັນນັ້ນ ແບບນີ້ມັນໄດ້ນ້ອຍເນາະ ມັນໄດ້ນ້ອຍ ສັ່ງຄົນລະເຄິ່ງ. ຫີນມັນຊິລາຄາໜຶ່ງ ລາຄາຊາຍມັນຊິລາຄາໜຶ່ງເດ້ ເພິ່ນລະມາຫານໃສ່ກັນບັດນີ້. ບາງເທື່ອມັນຊິເອົາຊາຍຫຼາຍໃຫ້ເຈົ້າ ແຕ່ມັນລະໄປໄລ່ລາຄາຫີນ ມັນກະຫຼຸບອີກເກົ່າ. ລ້ານສອງພຸ້ນເດ້ ອອມຫຍອບຢູ່ຫັ້ນກະໄດ້ ນ້ອຍໆ ນັ້ນກະໄດ້. ມາລຽວຫາກ້ອງເຫັນ ກ້ອງເຫັນ ຊາຍຈະບໍ່ເຫັນ. ລ້ານສອງໄດ້ຕູ້ເອີຍນະ ຢ່າງນ້ອຍໆ ນະ. ຊາຍແຫຼະປະມານຢູ່ ຄັນມີແຕ່ຊາຍກະປະມານຢູ່ 800,000 ຫຼືລ້ານໜຶ່ງ ລົດຮຸນໄດນະ. ແລະລວມທັງເຫຼັກຫັ້ນມັນ 1,880,000 ນີ້ແຫຼະເນາະ ເນາະ ບຸນທະວີເນາະ. ດຽວລີໃຫ້ເພິ່ນລ້ານເກົ້າເລີຍ ວານ ມັນກະ ມັນຢາກໄດ້ນ້ອຍພີ່ນ້ອງເອີຍ ກະບໍ່ເປັນຫຍັງ ຊິສັ່ງມາຕື່ມໃຫ້ ກະຈັ່ງວ່າກັນ. ເອົາແຕ່ເຫຼັກອັນນີ້ບໍ່ພໍ່? ໂຕນີ້ເອົາອີກບໍ່? ເຫຼັກຫົກເອົາບໍ່? ຫຼືເອົາແຕ່ເຫຼັກ 10 ບໍ່? ເຫຼັກຫົກມັນມີ 10 ເຊັນ ມັນມີ 10 ຕິດ ເອົາຕື່ມອີກຈັກ 5 ເຊັນ ຈັກ 5 ເຊັນເນາະ. ໂອເຄ ເຫຼັກຫົກ 5 ເຊັນ ເອົາລວດນຳບໍ່? ລວດເອົາຫັ້ນແຫຼະ ລວດ ຕ້ອງໄດ້ລວດ ເອົາລວດໄດ້ບັດນີ້. ຄັນໃສ່ 4 ເຊັນແລ້ວຕ້ອງມີລວດ ຕ້ອງມີລວດມັດ ລວດໂລໜຶ່ງບໍ່? ລວດປະມານຢູ່ ຄັນມັນເປັນໂຄ້ງກະເອົາປະມານຢູ່ສາມໂຄ້ງ. ເອີ ສາມກຳ ສາມກຳ ສາມໂຄ້ງ ສາມໂຄ້ງ. ໂອເຄ ໂອເຄ ໂອ້ ບໍ່ແມ່ນວ່າ ບໍ່ແມ່ນໂຄ້ງລະໂລ ປະມານນັ້ນແຫຼະ. ເອົາເຮັດເປັນໂຄ້ງແມ່ນເນາະ. ເອີ ຮູ້ຢູ່ ມັນໂຄ້ງລະ 30,000 ນີ້ບໍ່ ຫຼືເທົ່າໃດນີ້ແຫຼະ. ເອີ ແລ້ວແຕ່ເອົາມັນ 25 ນັ້ນຫຼື 20 ນີ້ແຫຼະ ລົງບໍ່? ລົງແລ້ວ. ຮຶບ ເນາະ ກຳລັງເລີ່ມປະຕິບັດການ ພີ່ນ້ອງເອີຍ ຕຽມເທກັນເປື້ອນໄວ້ເນາະ ແລ້ວກະຮອດອີກສອງມື້ສາມມື້ກະແມ່ນເຮົາຊິໄດ້ມາຍົກເສົາຂຶ້ນເນາະ. ເທໄວ້ ມາ ມາ ມາຫຳ. ເທ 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 ເທຮຶບ ເທຮຶບ. ໂອ້ໂຫ ໂອ້ ໂຫ ຊຶບ ມັນຂຸມໃຫຍ່ພີ່ນ້ອງເອີຍເນາະ ໃຫຍ່ອີ່ຫຼີເນາະອັນນີ້. ກໍບໍ່ ຄັນບໍ່ໃຫຍ່ກໍຄືບໍ່ ມັນບໍ່ພໍໄດ້ສຽນໄປສຽນມາ. ໄປເຮັດຜູ້ດີບໍ່ ບໍ່ໄດ້. ຖືວ່າມີແນວໂນ້ມຊິໄດ້ເຮືອນງາມໄດ໋ພີ່ນ້ອງ ເຮືອນນ້ອງບຸນທະວີນີ້ ເພາະວ່າພໍ່ເພິ່ນກໍເປັນຊ່າງ ຊ່າງມາຈົບມາທີ່ວຽງຈັນ ຜູ້ອ້າຍເວົ້ານະ. ເອີ ຖືວ່າໄດ້ຊ່າງຝີມືດີ. ເອົາລອງເບິ່ງ ລອງເບິ່ງ ລອງເບິ່ງຜົນງານເພິ່ນຊິເຮັດອອກມາໄດ້ປະມານໃດ ພີ່ນ້ອງເອີຍເນາະ. ເຮົາເອງກໍຍັງບໍ່ທັນເຄີຍໃຊ້ເພິ່ນຈັກເທື່ອ. ເອີ ໄປ ຢູ່ດີມີແຮງ ໂຊກໝານ ລ່ຳລວຍ ມີແຕ່ປາ ອາລີຊິຂໍໂຕຈົບຄລິບ ດຽວຊິໄດ້ເດີນທາງໄປທາງອື່ນຕໍ່ເນາະ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຕິດຕາມເນາະ. ແລ້ວບາລີຊິໄປວຽກພຸ້ນຕໍ່ ໄປທາງບ້ານນາແພກພຸ້ນກໍມີຢູ່ ງານພຸ້ນຢູ່ອັນນັ້ນກໍໄດ້. ແລ້ວກໍຮອດມື້ຮອດຍາມກໍຈັ່ງມາຕິດຕາມເບິ່ງນຳກັນອີກ. ນີ້ເພິ່ນຊ່າງເພິ່ນກຳລັງເລີ່ມດຳເນີນການເນາະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ຂອບບຸນຂອບຄຸນຫຼາຍໆ ທຸກການຕິດຕາມຊ່ວຍເຫຼືອ ການຊ່ວຍເຫຼືອນ້ອງບຸນທະວີ ນ້ອງສາຍຟ້າເຮົາເນາະ. ສຳລັບຄລິບນີ້ໄປກ່ອນແລ້ວ ຢູ່ດີມີແຮງ ໂຊກໝານ ລ່ຳລວຍ ບາຍບາຍພີ່ນ້ອງ.